ຕົກແລ້ວ. ຊ່າງຢ້ານຝົນ ບັດວານນີ້ວ່າບໍ່ຢ້ານເນາະ ວານນີ້ວ່າບໍ່ຢ້ານ ວານນີ້ ວານນີ້ໂດນຝົນຕົກຢູ່ກະແຂງເລີຍ. ໂທ້ ພີ່ນ້ອງເອີຍ ໂອ້ ຝັງລະຫົວມື້ນີ້ເນາະ. ໄດ້ລັກມາໃສນີ້ຄຳຫຼ້າ? ສະບາຍດີເດີເນາະ ສະບາຍດີເດີຄຳຫຼ້າ ສະບາຍດີເດີພີ່ນ້ອງເດີເນາະ. ເປີດພາບເປີດຄລິບມາມື້ນີ້ກະຢູ່ບ້ານຄຳຫຼ້າຄືເກົ່າເນາະ ຊ່ວງຕອນແລງໆ ພີ່ນ້ອງເອີຍ. ແມ່ນບໍ່? ເປີດລົງມາແລ້ວເຫັນໂລດເນາະ. ແມ່ນບໍ່ ບໍ່ແຊນ? ແມ່ນບໍ່? ໂອ້ ຈະຕາຍ ເຮີ້ຍ ມີແຕ່ວ່າປະມານນັ້ນ ເຮົາກໍມາແຈ້ງຄຳຫຼ້າເລື່ອງຈ່າຍເງິນຈ່າຍຄຳ ເລື່ອງອັນຄ່າແຮ່ຄ່າຊາຍແຫຼະ ເງິນທີ່ເຫຼືອກໍຊື້ນັ້ນເລີຍຫັ້ນນະ 70 ປາຍພັນ 72,000 ກີບ. ນ້ຳແລ້ວມາຕ້ອນ ມາຝາກມາຕ້ອນ ພີ່ນ້ອງເອີຍເນາະ ກໍພໍດີເລີຍແຫຼະ. ຕອນແລກວ່າຊິຄິດວ່າ ໂອ້ ຊິໄດ້ໄລ່ມາໄລ່ມາໂລດ ຊິໄດ້ຕາມມັນວ່າອັນນັ້ນຢູ່ບໍ່? ຊ່າງຈຸດໃຫ້ບໍ່? ຮະ? ຊິໄດ້ຕາມຊ່າງຈຸດບໍ່? ພາກັນພັງທັງຄົວບໍ່ມື້ນີ້ເນາະ? ຊ່າງບໍ່ມາມື້ນີ້ເນາະ. ຊ່າງຢ້ານຝົນ ບັດວານນີ້ວ່າບໍ່ຢ້ານເນາະ ວານນີ້ວ່າບໍ່ຢ້ານ ວານນີ້ ວານນີ້ໂດນຝົນຕົກຢູ່ກະແຂງເລີຍ. ໂທ້ ພີ່ນ້ອງເອີຍ ໂອ້ ຝັງລະຫົວມື້ນີ້ເນາະ. ໄດ້ລັກມາໃສນີ້ຄຳຫຼ້າ? ສະບາຍດີເດີເນາະ ສະບາຍດີເດີຄຳຫຼ້າ ສະບາຍດີເດີພີ່ນ້ອງເດີເນາະ. ເປີດພາບເປີດຄລິບມາມື້ນີ້ກະຢູ່ບ້ານຄຳຫຼ້າຄືເກົ່າເນາະ ຊ່ວງຕອນແລງໆ ພີ່ນ້ອງເອີຍ. ຝັງແຕ່ເຊົ້າພຸ້ນບໍ່ນີ້ ຈົນແລ້ວພຸ້ນແຫຼະ. ຝັງຕອນເຊົ້າ. ຈັກຫຼັກນີ້? 15 ຫຼັກ ເຂົາ 16 ຫຼັກ 15 16 ຫຼັກ. ເອົ້າ ຊ່າງບໍ່ມາກໍເຮົານີ້ໄດ້ກິນເນາະ ຊ່າງບໍ່ມາກໍເຮົາກິນເອງ. ວ່າຊິເມືອເຮັດສອນຂອງງົວຫັ້ນ ຜູ້ລູກເວົ້າໃຫ້ເຮົານະ ຜູ້ນີ້ໃຫ້ເພິ່ນ. ກໍໄດ້ຫຼັກຫົວງາມເທົ່ານັ້ນແລ້ວ ໄມ້ແຫຼງຊ້ຳເນາະ ຫາໃຊ້ໄດ້ອັນນີ້ນະ. ເພິ່ນເວົ້າໃຫ້ເຮົານະ. ກໍຊື້ອຸດູດພີ່ນ້ອງເອີຍເນາະ ງາມໆໆ. ບັດເຮົາຝັງຊິໄດ້ກໍແມ່ນຢູ່ວ່າ ອັນມັນມີງ່າມີຫຍັງກໍບໍ່ໄດ້ ກໍຄືຍັງວ່າອາຊ່ອຍຢູ່ເນາະ. ບໍ່ໄດ້ກໍເຂົ້າ ມັນເຂົ້າຫຼ່ຽມເອງມັນເນາະ. ປິ່ນຫາແລ້ວ. ຄັກໆໆໆ ບາດນີ້ ໂອ້ ຍັງຂ້າງນັ້ນບາດນີ້ເນາະ ຂ້າງນັ້ນ ແລະຂ້າງນີ້ ຂ້າງນີ້ບາດ ຫາໃສມາໃສ່ອີກບາດນີ້ຄຳຫຼ້າ? ຖາມເຂົາເຈົ້າເບິ່ງ. ຖາມໃຜ? ພຸ້ນແຫຼະ ເຂົາເຈົ້າຜູ້ເຄີຍຂາຍພຸ້ນແຫຼະ. ເອົານີ້. ບໍ່ມີ ມີງອດບໍ່? ໂອ້ຍ ເຊົ້ານີ້ໂທດ ບໍ່ ມັກຢູ່ແທ້ເດ້ເນາະ. ອາກາດມັນນີ້ ຫາກໄມ້ນີ້ ຈູໄຟນີ້ຢາກແຕກເນາະ. ແມ່ນແຫຼະ ໄມ້ແດງ ມັນຢາກແຕກເລີຍພີ່ນ້ອງ ເວລາເຮົາດັງໄຟເຮັດຖ່ານຄືກັນ. ເຮັດຖ່ານກໍ ເຮັດຖ່ານກໍບໍ່ແຕກເດ້ ບໍ່ແຕກ ບໍ່ແຊນເດ້ ຄຳ ແລ້ວແຕ່ເຮົາລີ ເອົ້າ ບັກມາເຮັດ ແລ້ວແຕ່ເຮົາລີໄຟເອົາເດ້. ແບບໄມ້ຫຼອນພຸ້ນເຮັດຖ່ານແຕກ. ໄມ້ຫຼອນ ຄຳວ່າໄມ້ຫາ ໄມ້ລີບບໍ່ເປັນຫຍັງ ຄັນຫຼອນໄປຊີ້ແມ່ນບໍ່? ຄັນຫຼອນໄປຊີ້ແຕກເນາະ. ມື້ນີ້ບໍ່ແຕກ ບໍ່ແຕກຊ່ຳນີ້ ຕ້ອງເປັນແກ່ນມັນບໍ່? ຕ້ອງເປັນແກ່ນ ຕ້ອງເປັນຫຼອນໄດ້ ໄມ້ແດງແຕກນະ. ຍັງແຕ່ໃຈມັນ ຍັງແຕ່ໃຈບໍ່ໄດ້ ມັນແຕກນະ. ມີແຕ່ແກ່ນໂຕມັນ ລີໄຟເອົາ. ລີບໍ່ໄດ້ກໍແຕກ. ໂອ້ ໂດຍ ໂດຍ ຕົ້ນກ້ວຍເຮົາກໍຊື່ນແລ້ວເນາະ ຕັ້ງແຕ່ປູກກໍຝົນຕົກໃສ່ເລີຍພີ່ນ້ອງເອີຍ. ຝົນຕົກໄປທີ່ແຮງຊື່ນ. ຢາກໃຫ້ເພິ່ນເອົາໄປພຸ້ນບໍ່? ເອົາໄວ້ບໍ່? ເອົາໄປພຸ້ນ ເອົາໄວ້ຕັ້ງໄວ້ພຸ້ນກ່ອນກໍໄດ້. ພີ່ນ້ອງເອີຍ ມື້ນີ້ຊ່າງເພິ່ນບໍ່ມາມື້ນີ້ເນາະພໍ່? ຊ່າງບໍ່ມາພີ່ນ້ອງເອີຍເນາະ. ມື້ຄືຊິມາຢູ່ດອກ ຄືວ່າຝົນຕົກຕອນເຊົ້ານະພໍ່? ຝົນນີ້ແຫຼະ. ເພາະວ່າຕົກແຮງດີດອກເດ້ ມື້ອັນເຊົ້ານີ້ນະ ເທລົງມາ ປາດໂອ້ ໂອ້ ບໍ່ປານໃດນະ ແຮງກໍໄດ້ ຢູ່ພີ້ກໍໄດ້ ວ່າແຕ່ພໍແຕ່ວ່າແຮງ. ຍັງອີກ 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 ໃສ່ຕາຮາວ. ຫາໃສ່ ອຶດໄມ້ກໍໄດ້ ກໍໄປຕັດເອົາ ກໍມັນອຶດ ຕັດຢູ່ດິນໝູ່ ໝູ່ກໍບໍ່ໃຫ້ຕັດ. ວແຕ່ຫາເນາະ. ແມ່ນແຫຼະ ຍາກເດ້ ຫາຍາກເດ້ ຫຼັກ ຄັນວ່າຂາຍກໍຫຼັກໜຶ່ງເທົ່າໃດນີ້? ເອີ ຂາຍຫຼັກໜຶ່ງ 50 ພັນກໍໄດ້. ປາໂທ້ ນີ້ຫຼັກໜຶ່ງ 30 ໄປຊື້ເຂົາ ຫຼັກລະ 50 ພັນ ພີ່ນ້ອງເອີຍເນາະ ໂຫດອີ່ຫຼີ. ຊື້ເຂົາ ເຂົາຫຼັກໜຶ່ງ 30. ອໍ ຫຼັກໜຶ່ງ 30 ຕິ? ຄືວ່ານັ້ນໄມ້ແດງເນາະ ຄັນວ່າມັນສະເພາະໄມ້ເດ້ພີ່ນ້ອງ ຄັນວ່າໄມ້ອື່ນ ໄມ້ລວມມັນກໍລາຄາໜຶ່ງ ລາຄາໜຶ່ງເດ້. ເພາະວ່າເປັນຫຍັງມັນຈັ່ງອາດຈະໄມ້ແດງ ຄືຄັນມີແກ່ນແລ້ວກໍມັນກໍມັນທົນວ່າຊັ້ນຊະ. ໂອ້ຍ ມັນຫຼາຍປີ ມັນສູ້ຟ້າສູ້ຝົນ ຖືກຝົນມັນກໍບໍ່ເປັນຫຍັງຊີ້ນະ ມັນ ຖ້າຊິເວົ້າແລ້ວກໍແບບປູນ ແບບປູນນີ້ແຫຼະເນາະ. ຖ້າວ່າຖືກຕົວມັນແກ່ນແລ້ວກໍໄດ້ ຕົວບໍ່ແກ່ນກໍມັນກິນເຂົ້າໄປຮອດແກ່ນ ມັນກໍຍັງຊ່ຳນັ້ນຄືເກົ່າ. ເພິ່ນເອີ້ນແກ່ນບໍ່? ເອີ ຕົວແດງ ໆ ເອີ ທາງກາງມັນນັ້ນເດ້. ໂອ້ຍ ຊ່ຳທີ່ນັ້ນແຫຼະ ມັນບໍ່ໄດ້ດອກງ່າຍໆດອກຊ່ຳນີ້. ຄັກໆໆ ເພິ່ນເອົາໄວ້ເຮັດຮົ້ວໄດ້ຮົ້ວໄດ້ແຄ່ໄດ້. ໂທ້ ມື້ນີ້ເປັນຈັ່ງໃດ? ມື້ນີ້ເພິ່ນມີຂ່າວຫຍັງເພີ່ມເຕີມແດ່ມື້ນີ້? ບໍ່ ຍັງບໍ່ໄດ້ ຍັງບໍ່? ພີ່ນ້ອງເອີຍເນາະ ບັນຍາກາດກະເປັນຄຶ້ມໆ ຟ້າຄຶ້ມຝົນມື້ນີ້. ຢູ່ບ້ານຄຳຫຼ້າຄືເກົ່າເດີພີ່ນ້ອງເດີ ມື້ນີ້ກໍໄດ້ເຂົ້າມາ ມື້ນີ້ກໍຄືຊິໄດ້ກັບໄວແດ່ ມື້ນີ້ກໍເຂົ້າມາປະມານຈັກ ອັນນີ້ມັນຊິຮອດເວລາໄດ້ພີ່ນ້ອງເອີຍ ເພາະວ່າທາງແມ່ອານຸນເພິ່ນມານຳມື້ນີ້ ເພິ່ນວ່າຊິແວ່ຕະຫຼາດແລງ ແລ້ວກໍເມືອຮັບລູກຊາຍ ແລ້ວກໍແມ່ນເມືອເລີຍ. ເອີ ລູກຊາຍ ຄັນວ່າໃຫ້ເພິ່ນໄປຮັບກະທາງມັນເປື້ອນຊ່ວງນີ້ ທາງມັນເປື້ອນແຫຼະ ຍາກ ຢ້ານລົ້ມວ່າຊັ້ນຊະ. ຂັບລົດຈັກລົດຫຍັງ ໂອ້ ຂັບໄປດີກໍເຈືອກລົ້ມໂລດແຫຼະ. ໂອ້ຍ ຝົນຕົກຊ້ຳ. ທາງມື່ນ. ຍັງເຫຼືອແຕ່ທາງນັ້ນບັດນີ້ເນາະ. ລວມເບິດນີ້ຈັກຫຼັກນີ້ ຄັນວ່າເຮົາໄລ່ລວມເບິ່ງ? ຈັ່ງວ່ານີ້ແຫຼະ ໂຕນີ້ກໍບົງ 20 ພຸ້ນແຫຼະ. ອໍ 20 ປາຍ. ຂອງດ້ານນີ້ມັນຍາວກວ່າເດ້ ດ້ານເພິ່ນ. ທາງນີ້ມັນຈະຍາວເນາະ ທາງນີ້ມັນ 20 ເທົ່າໃດກໍເຮົາໄລ່ເບິ່ງນະ 26 ບໍ່ ຄື 27 28 ບໍ່? ເທົ່ານັ້ນຫຼືວ່າ 26? ທາງນີ້ເທົ່າໃດກໍ ຄືວ່າ 19. ເອີ ຫຼືວ່າ 16. ເອີ ໃບຕາດິນກໍຍັງວ່າຊິເອົາມາອັດຂອບແຂງກໍຍັງເປັນອັນນັ້ນເລີຍເນາະ. ໂອ້ຍ ຖ້າປານນີ້ຍັງບໍ່ທັນໄດ້ເຮັດຫຍັງຢູ່ພີ່ນ້ອງເອີຍ ກໍຍັງຢູ່ໃນລົດນັ້ນແຫຼະ ຍັງບໍ່ໄດ້ເອົາອັນ ວ່າຊິເອົາເມືອອັດແຂງໃຫ້ ແຕ່ວ່າມັນຢູ່ໃນລົດນັ້ນແຫຼະ ຢູ່ໃນລົດບໍ່ແຊນ ເອກະສານນະ ກໍຊິເອົາໄປ ວ່າຊິເອົາໄປອັດແຂງໃຫ້ ວ່າຊິເອົາມາໃຫ້ຄຳຫຼ້າ ວ່າ ບັດຍັງບໍ່ທັນໄດ້ເອົາໄປອັດຊ້ຳ ມື້ນັ້ນມື້ນີ້ຢູ່ ຈັກມື້ກ່ອນຈັ່ງຊິແວະ ຈັ່ງຊິແວະອັດໃສ່ໃຫ້. ມີເວລາ. ແມ່ນໆ ເພາະມັນກໍບໍ່ພໍຊິໄດ້ນັ້ນນະ ເພາະວ່າເຮົາອັດໃສ່ຂອບແຂງນະ ມັນຊິກັນນ້ຳໄດ້ອີກເດ້ ມັນຈະບໍ່ເປື່ອຍ. ເຮົາຊິອັດມາໃຫ້ຢູ່ ລໍເບິ່ງຈັງຫວະກ່ອນພີ່ນ້ອງເອີຍ. ບັດມື້ໄປແທ້ໆ ບັດຮ້ານເອກະສານປິດມື້ນັ້ນ ກໍເລີຍເທົ່າປານນີ້ເລີຍ ພີ່ນ້ອງເນາະ. ສະບາຍດີ ທາງແມ່ນົນເພິ່ນມານຳມື້ນີ້ເນາະ. ໂດຍ ມານຳມື້ນີ້. ມາແລ້ວກໍຈັກໜ້ອຍກໍກັບປ້າໄດ້ຄຳຫຼ້າເອີຍ. ໂດຍ ມາໄວ ມາໄວ ເມືອງ່າຍໄດ້ມື້ ນີ້ ມາໄວເມືອໄວໄດ້ມື້ນີ້ເນາະ. ເມືອງ່າຍ. ເອີ ມາໄວເມືອງ່າຍໄດ້ມື້ນີ້ ໂອ້ຍ ມາຊ້າເມືອດົນ. ເອີ ຝົນບໍ່ໄດ້ຕົກຫວາຕອນເຊົ້າກະ? ຕົກ. ຕົກແຮງບໍ່? ຫາກວ່າຫວ່າງໃດນີ້ມັນບໍ່ແຮງ. ຮະ ມີແລ້ວບໍ່ນະ? ບ້າ ເຫັນງ່າຍແທ້. ແມ່ນບໍ່? ເອີ ເປີດລົງມາແລ້ວເຫັນໂລດເນາະ. ບໍ່ຫວາ. ແມ່ນບໍ່ ບໍ່ແຊນ? ແມ່ນບໍ່? ໂອ້ ຈະຕາຍ ເຮີ້ຍ ຄຳຫຼ້າເດ້ ຢ້ານເດ້. ໂອ້ ຫາມລະຫົວເຈົ້າເລີຍ ພໍ່ຕົວເອງ. ເອີ ບໍ່ໄດ້ໃສ່ມືບໍ່ເຮີ້ຍ? ບໍ່ໄດ້ໃສ່ ຕ້ອງໃສ່ ໂອ້ຍ ໄປພັງລະຫົວ. ຮະ? ໂອ້ຍ ເຖິງຂົວກຶກ. ໂອ້ ເອີ ບໍ່ເປັນຫຍັງ ຢ້ານ ຮະ? ບໍ່ເຈັບ. ນອນມື້ນັ້ນກໍຍັງມາໄຕ່ຫູປັດປາບໃສ່ມື ນີ້ງອດແລ້ວນີ້ຫວາ. ເອີ ມັນກໍໄດ້ແຕ່ບາງຄົນນະ ແມ່ນຢູ່ ບາງຄົນກໍຕອດແລ້ວກໍເຮັດຫຍັງກໍບໍ່ໄດ້ແຫຼະ. ໜຶ່ງຂີ້ເຈັບ ແມງງອດ ປາດຸກ ບໍ່ເຈັບ. ເອີ ອື່ນບໍ່ຈັກ ສາມຢ່າງ. ບາງຄົນກໍຕອດແລ້ວກໍເຮັດຫຍັງກໍບໍ່ໄດ້ແລ້ວຫວາ. ເອີ ເຮັດຫຍັງກໍບໍ່ໄດ້. ເອີ ເບິ່ງຫາປູນໃຫ້. ເຮັດຫຍັງໄດ້ ຝັງແລ້ວແຫຼະເນາະບາດນີ້. ເບິດພໍດີບໍ່ຄຳຫຼ້າ? ເບິດເລີຍບໍ່? ຮະ? ຍັງສອງ. ເອີ ໃຫ້ເອົາໄປຝັງໃນຕໍ່ບາດນີ້. ຝັງແຈນັ້ນບໍ່? ຟັງແຈເອົາ ຄຳລະແຈພຸ້ນ ເຕັງ ແຈທາງພຸ້ນບໍ່? ເອີ ຝັງຫຼັກເຂົ້າກ່ອນ 340,000 ເອົານຳ 300,000 ກໍໄດ້. ພໍດີຫຍ້າຂຶ້ນເນາະ ເຮົາເສຍຍາມຫຍ້າຍົມບໍ່ໄດ້ວ່າຫຍ້າຂຶ້ນເນາະ. ອັນແບະຈ່າຍເລີຍຄຳລະ ອັນຄ່ານັ້ນນະ ຄ່າຫຍັງວະ ຄ່າໃຫ້ຊາຍວ່າຊັ້ນ ແບະຈ່າຍໄດ້ກິນນີ້ ແຕ່ວ່າລືມເອົາບິນພີ່ນ້ອງເນາະ ລືມຄັກອີ່ຫຼີ ຈ່າຍເງິນມາແລ້ວມັນມາເລີຍ ຫາກບິນມັນກໍຄືຮູ້ແຫຼະ ຄືຢູ່ໃນໂທລະສັບຄືນັ້ນ ວ່າຊັ້ນຊິຂຶ້ນໄວ້ໃນອັນນັ້ນຢູ່ ເພາະວ່າເພິ່ນຂຽນບິນໃຫ້ຢູ່ ແຕ່ວ່າເພິ່ນສົ່ງຮູບມາແລ້ວເນາະ ເພາະວ່າທັງໝົດນະມັນ 4,730,000 ພີ່ນ້ອງເອີຍເນາະ ກໍໄດ້ໄວ້ຈ່າຍຫຍັງເພິ່ນຮຽບຮ້ອຍແລ້ວ ມີແຕ່ວ່າເພິ່ນມາສົ່ງເຮົາບັດນີ້ ແຮ່ຊາຍກໍມັນຈ່າຍຮຽບຮ້ອຍແລ້ວ ມີແຕ່ເພິ່ນໄດ້ຕິດໜີ້ ເອີ ເພິ່ນຕິດໜີ້ເຮົາບັດນີ້ນະ ເຮົາເຊົາຕິດໜີ້ເພິ່ນແລ້ວ ເຮົາບໍ່ໄດ້ຕິດໜີ້ເພິ່ນໄດ້ ເພິ່ນຕິດໜີ້ເຮົາບັດນີ້ ເພິ່ນວ່າມັນແດດກ່ອນລະວ່າ ມັນແດດມັນຫຍັງ ຈັ່ງຊິເຂົ້າມາສົ່ງເດີລະວ່າ ຂ້ອຍຢ້ານ ເພິ່ນນັ້ນມາສົ່ງບໍ່ໄດ້ນະ ເຈົ້າລໍບໍ່ໄດ້ກໍເຈົ້າໄດ້ເອົາເຖິງທີ່ເດ້ ໂອ້ ເຂົ້າມາບໍ່ໄດ້ ມັນໃຫ້ມັນນັ້ນກ່ອນ ເພາະວ່າໃຊ້ແຮ່ໂຕນີ້ແຫຼະ ຖາມວ່າບ່ອນເພິ່ນກໍວ່າບໍ່ໄດ້ມີຫຍັງເຮັດແລ້ວຊີ້ນະ ກໍໄດ້ ຖ້າທາງເນາະ ເອີ ກໍຖ້າທາງ ປົກກະຕິຝົນຕົກກໍພໍມາແລ້ວ ມື້ນີ້ມັນໜັກເຂົ້າໜັກເຂົ້າ ຈັກໜ້ອຍມັນຝົນຕົກ ຈັກໜ້ອຍກໍມີຍ້ອນອອກໄດ້ເນາະ ຄັບລະ ມາບໍ່ໄດ້. ເອົາໜໍ່ໄມ້ນີ້ມາແຕ່ໃສຊະວະນີ້? ປູກບ້ານແຄມທາງ ແຄມທາງ. ເອີ ເປັນໜໍ່ໄມ້ໄຜ່ບໍ່? ໜໍ່ໄມ້ລ້ຽງນ້ອງ. ແທ້ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ຕຳບັກຫຸ່ງ. ເອົ້າ ແມ່ນບໍ່? ບໍ່ຊອຍຈຸບໍ່? ບໍ່ໄດ້ຊອຍ. ຮະ? ຝົນຕົກ ຝົນຕົກກໍເລີຍບໍ່ໄດ້ຊອຍບາດນີ້. ໂດຍ. ຖ້າມື້ເຊົ້າກ່ອນ. ຊ່າງຍັງບໍ່ມາ. ໂອ້ ໄວ້ແລ້ວກໍຖ້າຊ່າງມາກ່ອນ ຈະໄດ້ ໂດຍ ສູ່ກັນກິນຫຼາຍຄູ່ຫຼາຍຄົນເນາະ. ໂດຍ. ອັນນ່າ ພໍດີເດ້ ຖ້າບໍ່ແຊນກໍຖືວ່າຍັງຊິໄດ້ກິນນຳຢູ່ດອກແທ້ເນາະ. ເອີ ໂອ້ຍ ນີ້ເພິ່ນວ່າ ຄືວ່າຝົນຕົກເນາະ ເພິ່ນກໍກຳລັງອອກມາຄືກັນ ເຫັນພໍ້ກັນຢູ່ ພວກຊິອອກມານີ້ກະ ແນວອອກມາສວຍແດ່ ຝົນຕົກພີ່ນ້ອງເອີຍ. ບໍ່ມີຫຍັງແຫຼະພີ່ນ້ອງ ມາມື້ນີ້ກະມາອັບເດດເບິ່ງເນາະ ເພາະວ່າຕອນແລກກໍຄິດວ່າຊ່າງຊິມາ ບໍ່ແຊນກໍບໍ່ຮູ້ເດ້ພີ່ນ້ອງເນາະ ກໍເຂົ້າມາຖ່າຍໃຫ້ພີ່ນ້ອງເບິ່ງຄືເກົ່າຫັ້ນແຫຼະ. ຍັງບໍ່ໄດ້ມີຂ່າວຫຍັງເພີ່ມເຕີມອີກບໍ່ມື້ນີ້? ຍັງ. ເອີ ຍໍເສົາມາແລ້ວກ່ອນເນາະ. ໂດຍ. ຍໍເສົາມາແລ້ວກ່ອນພີ່ນ້ອງເອີຍ ຍໍເສົາແລ້ວຫຍັງແລ້ວກໍຈັ່ງວ່າກັນເນາະ. ເອີ ຄັກແລ້ວ ຄັກແລ້ວບາດນີ້ ແຂງແໜ້ນໆ ໄດ້ເບິດແລ້ວລະບໍ່ ພືດມັນນະ? ໂດຍ ແໜ້ນໝົດລະ. ເອີ ບໍ່ໄດ້ມີນ້ຳບໍ່ຄຳລະ? ມີ. ແປນໄປແຫຼະ ຫຍ້າມາຍຸບກໍບໍ່ມີເນາະ. ໂດຍ. ໃຊ້ເອົາໃບມັນໄປທາງໃດເບິດແລ້ວສະບັດນີ້? ງົວຖອດ ງົວຊີບ ມັນກິນຮອດມັນຊີບ ແຕ່ວ່າ ວ່າຢູ່ເກືອບເລີຍຫາວ່າຢູ່. ເອີ ອໍ ນີ້ມັນຕ້ອງປະມານພີ້ ບໍ່ແຊນ. ເອີ ນ້ອງຮູ້ວ່າເປັນຂອງເຂົາ ເຂົາມາໃນເປັນຂອງເຮົາ. ຢ້ານແຕ່ຕົ້ນຂອງເຮົາຢູ່ພີ້ແຫຼະ ບັດນີ້ ຫາ ຖືວ່າມັນ ຖືວ່າເຈາະ ຖືວ່າເຈາະຢູ່. ເອີ ເອົາເຊືອກດຶງເຂົ້າວະ ຍັບອອກມາບໍ່ໄດ້ບໍ່ ຫຼືວ່າ ຮະ? ມັນຕິດເລີຍ. ໂອ້ຍ ຕິດກໍບໍ່ເປັນຫຍັງດອກ ມັນເຈາະໂພດ ແຕ່ວ່າມັນ ຮະ? ຮະ? ມັນແຫຼະ ມັນແຫຼະ ບັດມັນເປັນໝາກໃໝ່ ເປັນໝາກ ເຮົາຍັງຊິຕັດອອກຢູ່ເດ້ວ່າຊັ້ນ. ຖ້າເຮົາຍັງຊິຕັດຕົ້ນມັນເດ້ ບັດມັນເປັນໝາກ. ນັ້ນແຫຼະ ມັນອອກລາມໄປພຸ້ນກໍເປັນຂອງເພິ່ນ ມາພີ້ກໍຂອງເຮົາບັດນີ້. ເອີ ມັນໃນນັ້ນໄດ້ປູກໝາກໄມ້ໃກ້ແດນ. ເອີ ເດໄປທາງງາເພິ່ນ ເພິ່ນກິນຢູ່ ເພິ່ນສັ່ງບັກເດ້ ໃບມັນຄູໃສ່ ເພິ່ນໃຫ້ກວາດເດ້. ຕ້ອງໃຫ້ເພິ່ນກິນນຳເນາະ. ເອີ ກໍບໍ່ໃຫ້ເພິ່ນກິນນຳບໍ່ໄດ້. ເອີ ເພາະວ່າມື້ນັ້ນເຮົາບໍ່ໄດ້ ເຮົາກະເອົາຊື່ເດ້ ວ່າຫາກບໍ່ແຊນ ຄິດວ່າມັນອັນນັ້ນຢູ່ ວ່າມື້ນັ້ນນະ. ເອີ ຫ່ວງແລ້ວຜູ້ ແມ່ນເຮັດທົ່ວແລ້ວ. ໂອ້ຍ ຖ້າວ່າໄປຊື້ດິນຢູ່ອັນວ່າແຖວ ແກ້ວໃຊ່ປານ ຖ້າວ່າໄປຊື້ດິນຢູ່ແຖວໃນ ແຖວແຄມຖອກແຄມທາງນີ້ບໍ່ໄດ້ເນາະ ຫາ ຫຼັກ 200,000 ພຸ້ນແຫຼະ. ໂອ້ ໂຫດໄດ໋ ແຖວເຂດເຊໂນບໍ່ໄດ້ເດ້ຊ່ຳນີ້. ບໍ່ໄດ້ ບໍ່ໄດ້ ແຄມທາງກໍຫຼັກ 200,000 ພຸ້ນແຫຼະ. ມັນເປັນດິນວ່າໃກ້ໃນເມືອງເນາະ. ດິນນີ້ ໂອ້ ມັນກໍ ດິນນາກັບດິນນັ້ນເພິ່ນຂາຍ ເຫັນບໍ່ ດິນຂ້າງຖຽງຂ້ອຍລະບໍ່ແຊນ. 200,000 ປາຍລະ. ເຂົາເຈົ້າຂາຍນະ. ເອີ ບໍ່ມີຮົ້ວນະ. ກວ້າງບໍ່? ຊ່ຳນີ້ແຫຼະ ລື່ນນີ້ຈັກໜ້ອຍ ລື່ນນີ້ຈັກໜ້ອຍ. ເອົ້າ ຄືແພງແທ້ຊະ? 200,000 ເທົ່າໃດ 250,000 ມັນໃກ້ເດ້. ມັນໃກ້ບ້ານເດ້ຕອນນັ້ນ. ອັນນີ້ມັນໂຍນໄມ້ ໃກ້ໄດ໋ນະ. ພໍດີເຊິ່ງເຖິງໄປພໍ ນີ້ຫຍັບອອກມາມັນກໍຫຼຸດ. ພີ່ນ້ອງເອີຍເນາະ ກໍໂອເຄແຫຼະພີ່ນ້ອງເອີຍ ມີແຕ່ວ່າປະມານນັ້ນ ເຮົາກໍມາແຈ້ງຄຳຫຼ້າເລື່ອງ ຈ່າຍເງິນຈ່າຍຄຳເລື່ອງອັນຄ່າແຮ່ຄ່າຊາຍແຫຼະ ເງິນທີ່ເຫຼືອກໍຊື້ນັ້ນເລີຍຫັ້ນນະ 70 ປາຍພັນ 72,000 ກີບ ນ້ຳແລ້ວມາຕ້ອນ ມາຝາກມາຕ້ອນ ພີ່ນ້ອງເອີຍເນາະ ກໍພໍດີເລີຍແຫຼະ ຕອນແລກວ່າຊິຄິດວ່າ ໂອ້ ຊິໄດ້ໄລ່ມາໄລ່ມາໂລດ ຊິໄດ້ຕາມມັນວ່າ ອັນນັ້ນຢູ່ບໍ່? ຊ່າງຈຸດໃຫ້ບໍ່? ຮະ? ຊິໄດ້ຕາມຊ່າງຈຸດບໍ່? ແລ້ວໄລ່ເພາະວ່າເຈື່ອເນາະ. ໂດຍ ໂອ້ ອັນໃຫ້ຊ່າງເພິ່ນຈົດອຸປະກອນໃຫ້ກ່ອນແມ່ນບໍ່? ແມ່ນ ໃຫ້ຊ່າງເພິ່ນຈົດອຸປະກອນໃຫ້ກ່ອນ ກໍມີເຫຼັກ ມີແຮ່ຊາຍ ເພາະວ່າສະເພາະອັນແຮ່ຊາຍນີ້ກໍ 2 ລ້ານໄດ້ເດ້ ເຄື່ອງແຮ່ເຄື່ອງຊາຍນີ້ລົດໜຶ່ງ 2 ລ້ານແຫຼະ. ບລັອກໄດ້ຕົກເທົ່າໃດ? ອ້າວ ຄືຖືກກວ່າ ບລັອກນີ້ກໍ ບລັອກນີ້ 100 ໜຶ່ງ. ຊ່າງເພິ່ນບໍ່ຄິດໄລ່ບໍ່ ຈັກຮ້ອຍກໍພາ ກໍຍັງບໍ່ ກໍບໍ່ໄດ້ ເພິ່ນມີແຕ່ວ່າເອົາມາ 100 ໜຶ່ງກ່ອນນະ ເພາະວ່າເອົາມາໃສ່ກັບໂຕນີ້ຊີ້ນະ. ລວມເບິດ ໄດ້ຍິນ ເພາະວ່າເຮົາຢາກໄດ້ ເຮົາຢາກໄດ້ວ່າເປັນຢ່າງເປັນຢ່າງ ເພາະວ່າຢາກໃຫ້ມັນພໍຊີ້ນະ ເຮົາວ່າເອົາຕາມງົບ ກໍຄືປູນໄດ້ 10 ສອບ ເຫຼັກກໍໄດ້ 20 ເສັ້ນ ແລ້ວກໍເຫຼັກປອກ 10 ເສັ້ນ ກໍພໍດີເລີຍວ່າ ໂອ້ຍ ດີ ຕອນແລກຄິດວ່າ ຄັນມັນບໍ່ພໍກັນ ມັນໄດ້ຕັດອັນໃດອັນໜຶ່ງອອກ ກໍຍັງດີ ແຕ່ວ່າທາງເອື້ອຍທີ່ຮັກເພິ່ນຝາກມາເພີ່ມອີກຢູ່ ພີ່ນ້ອງເອີຍ 3,000 ບາດ ກໍໃຊ້ຈ່າຍໄປແລ້ວ ພັນ 1,000 ເນາະ 3,100 ບໍ່? ໂດຍ ກໍຍັງບໍ່ທັນຮອດ 600,000 ມັນກໍຍັງໃຊ້ ຍັງປາຍ ມັນຍັງ 80 ພັນ 3,000 ແລ້ວ ຍັງໜ້ອຍເດີ. ພີ່ນ້ອງເອີຍເນາະ ກໍຍັງເບິ່ງກ່ອນບັດນີ້ວ່າມັນຂາດເຫຼືອຫຍັງ ແລ້ວກໍຖ້າວ່າແນວໃດກໍວ່າຊັ້ນ ຈັ່ງຊິຊື້ມາເພີ່ມເຕີມອີກ ຖ້າວ່າປູນຂາດນີ້ບໍ່ ເຮົາກໍຈັ່ງຊິຊື້ມາໃຫ້ເນາະ. ໂດຍ ປະມານນັ້ນແຫຼະພີ່ນ້ອງເອີຍ ເບິ່ງກ່ອນ ກະມີແຕ່ລຸ້ນເບິ່ງເລື່ອງຍຸກເສົານີ້ແຫຼະພີ່ນ້ອງເອີຍ ຕັ້ງເສົາເທຄານແລ້ວ ແລ້ວກະວ່າ ແຕ່ວ່າເລື່ອງເຄື່ອງໄມ້ເຄື່ອງຕອກ ເພາະວ່າຄ່າສ່ວນຫຼັງຄານີ້ກະແຈ້ງ ມັນກະຈ້າງຕ່າງຫາກອີກເດ້. ສະເພາະຊຸດນີ້ນະແມ່ນ 9,000 ນີ້ຄືຕັ້ງເສົາເທຄານຊື່ໆ ແລ້ວກະສ່ວນເຮັດໂຄງນີ້ກະຄ່າຊ່າງຕ່າງຫາກອີກ. ກໍ ແມ່ນ ຕາມທີ່ເຮົາເຄີຍເຫັນ ບາງເທື່ອເພິ່ນກໍຈະໄລ່ເອົາຕາມຍໍຄືເກົ່າເດ້. ສົມມຸດວ່າເກົ້າເສົານີ້ເນາະ ເພິ່ນກໍເອົາໄລ່ໄປຕາມນີ້ຄືກັນ ໄລ່ແບບນີ້ 9,000 ຊີ້ນະ. ເຮັດຂຶ້ນໂຄງ ຂຶ້ນໂຄງນີ້ກໍໄລ່ເອົາຕາມເສົາຄືເກົ່າ. ສົມມຸດວ່າມີ 15 ເສົາກໍ 15,000. ໂຄງໄມ້ບໍ່ ເປີເຊັນ? ກໍຄືຊິເປັນໂຄງໄມ້ນີ້ລະຫວາເນາະ ແຕ່ເກົ່າ ສ່ວນຫຼາຍເຮົາມາ ສ່ວນຫຼາຍເຮົາເຮັດກໍມີແຕ່ໂຄງໄມ້ແຕ່ເກົ່າ. ເພາະວ່າທາງຊ່າງເພິ່ນກະ ທາງຊ່າງແກ້ວຄືຍັງບໍ່ເຄີຍເຫັນເພິ່ນເຮັດໂຄງເຫຼັກເດ້. ສ່ວນຫຼາຍກໍມີແຕ່ໂຄງໄມ້ລາວເຮັດ. ເຫັນບໍ່ ສະຫຼຸບແລ້ວເທົ່າໃດກໍ ຫົກຄູນນັ້ນບໍ່ຄຳລະ? ຫົກ ຫົກຄູນຫ້າ ເອີ ເຈັດຄູນຫ້າ ເຈັດຄູນຫ້າບໍ່? ໂດຍ ເພິ່ນຍໍເຂົ້າອີກ ຕອນທີ່ເຮົາວັດມື້ນັ້ນບັດ ຫົກຄູນເຈັດ ຫົກຄູນເຈັດມື້ນັ້ນເນາະ. ໂດຍ ນີ້ເພິ່ນຍໍເຂົ້າອີກພີ່ນ້ອງເອີຍ. ບໍ່ເປັນຫຍັງ ສ່ຳໃດພໍດີງາມເດ້ ພໍດີຢູ່ກັບລູກ ລູກສອງຄົນ. ພໍດີແລ້ວເຮົາ ເພື່ອລູກໃຫຍ່ ໃນອະນາຄົດນະກໍອອກກໍໃຫຍ່ ໂອ້ຍ ກໍອອກ ພີ່ນ້ອງພີ່ກໍໃຫຍ່ເອງ ຄຳຫຼ້າຫາເງິນໄດ້ ຄຳຫຼ້າຫາເງິນໄດ້ກໍຈະກໍອອກອີກເນາະ ຄຳຫຼ້າເນາະ. ປະມານນັ້ນແຫຼະພີ່ນ້ອງ ໃນອະນາຄົດຕໍ່ໄປເຮົາຖືກລາງວັນທີໜຶ່ງບໍ່ຮູ້ເລີຍເນາະ. ບໍ່ໄດ້ຊື້ລາງວັນທີໜຶ່ງຈັກເທື່ອ. ເຈົ້າເວົ້າແລ້ວ ຂ້ອຍເວົ້າມື້ນັ້ນເດີ ຕອນຂຸດນະບໍ່ໃກ້ເລີຍ. ໂອ້ຍ ໄປຄົນລະທາງເລີຍວ່າ. ຕອນຊ່າງ ຕອນຊ່າງແກ້ວບອກວ່າບໍ່ຊື້ ຊື້ ເອົ້າ ບັດມື້ນັ້ນຊື້ປ່ອງລະ 50 ມັນບໍ່ໃກ້ ບັດມື້ເຮົາບໍ່ເອົານຳລົດເຮັດອອກ ໂອ້ ສອງເທື່ອ ເນາະ ກໍບໍ່ອອກນະແມ່ ເວລາເຮົາຊື້ກໍອອກໃຫ້ມັນອອກຊະ ຄືບໍ່ອອກໃສຊະ. ສະແດງວ່າເປັນເຈົ້າຊື້ ເປັນຂອງຂ້ອຍນີ້ນີ້ ເປັນເຈົ້າຊື້. ສອງເທື່ອ ໂອ້ຍ ສອງງວດເປະ ບໍ່ຊື້ ບໍ່ດອກ ຄັກແນ່ດີພີ່ນ້ອງເອີຍເນາະ. ຊີວິດວ່າຊິມືຊື້ເດ້ບໍ່ແສນ ຢ່າ ຢ່າບໍ່ໄດ້ຊ້ຳ ຄ້ານ ບໍ່ງ່າຍວ່າຄ້ານວ່າ ບໍ່ເຂົ້າເຮົາ ຊິອຸ້ມເຂົ້າເດ້. ໄປໄດ້ເວລາເຮົາໃກ້ຊິຮອດແລ້ວບໍ່? ໝໍຈັນຈໍເຂົ້າມາແລ້ວບໍ່? 3 ໂມງປາຍ ຫັ້ນນະເນາະ. ໂອ້ຍ ຖ່າຍຄລິບຢູ່ກໍແບບກັງວົນນຳມັນ ຊິມືຮັບລູກຊາຍອີກກໍພໍແລ້ວນີ້ພີ່ນ້ອງເອີຍເນາະ. ມັນມື່ນມາອີກແລ້ວນະ. ເອົາ ພີ່ນ້ອງເນາະ ກໍໂອເຄແລ້ວ ມື້ນີ້ກໍເພິ່ນຝັງຫຼັກຮົ້ວຫຼັກແຄໄວ້ ພີ່ນ້ອງເອີຍເນາະ ກໍມີປະມານນັ້ນແຫຼະ. ແຕ່ວ່າໄດ້ຫຼັກຮົ້ວອ້ອມເບິດນີ້ ຄືຊິແບບປູກຫຍັງກໍສະບາຍໃຈ. ນີ້ຍັງເປັນຫ່ວງຢູ່. ແຕ່ວ່າເອົາໝາກມ່ວງຕໍ່ກິ່ງຕໍ່ຫຍັງມາປູກນີ້ ໂອ້ຍ ໄດ້ກິນໄດ້ປີດຽວ. ເອົາຊະພີ່ນ້ອງເນາະ ກະປະມານນັ້ນເດີພີ່ນ້ອງເດີເນາະ. ສຳລັບຄລິບນີ້ກະຈະຂໍໂຕຈົບຄລິບໄວ້ສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຕິດຕາມໃນຄລິບຕໍ່ໄປອີກພີ່ນ້ອງເນາະ. ເລື່ອງງົບຄ່າເຄື່ອງເຄາະເຄື່ອງໂຄງກະຄືຊິຍັງບໍ່ທັນໄດ້ມີພີ່ນ້ອງເນາະ. ກະມີແຕ່ວ່າ ມີແຕ່ສະເພາະຍົກຕັ້ງເສົາເທຄານ ແຕ່ກະຕໍ່ໄປເຮົາກະຍັງບໍ່ຮູ້ເນາະ. ຖ້າວ່າທ່ານໃດຢາກຊ່ວຍຢາກຊ່ອຍກະສົມທົບກັນເຂົ້າມາພີ່ນ້ອງເອີຍເນາະ. ເຮືອນຊານຄຳຫຼ້າ ຈັ່ງຊິໄດ້ຢູ່ໄດ້ເຊົາກັບລູກກັບເຕົ້າເພິ່ນ ສະດວກສະບາຍ ໝ່ອງພັກໝ່ອງເຊົາເນາະ. ເອົາ ລ່ຳລາໄປກ່ອນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.